ສະບາຍດີທຸກຄົນ, ມື້ນີ້ທອນກໍໄດ້ເຂົ້າແຫ້ງມາ, ທອນກໍເລີຍວ່າຈະມາເຮັດເຂົ້າໜົມໃຫ້ພີ່ໆ FC ເບິ່ງເນາະ. ຄືຄົນໄທເພິ່ນຈະເອີ້ນວ່າເຂົ້າແຕນຫັ້ນແຫຼະເນາະທຸກຄົນ. ຕ່າງຈາກຂອງທອນເນາະ, ຂອງທອນແມ່ນທອນຈະຕຳໃຫ້ມັນລະອຽດ ຫຼືວ່າບີບໃຫ້ມັນລະອຽດເປັນເມັດໃຜເມັດມັນເລີຍ. ແຕ່ວ່າເຂົ້າແຕນເພິ່ນຈະປັ້ນເປັນຮູບເປັນຊົງເນາະ, ມັນກະຈະງາມແດ່. ແຕ່ວ່າຂອງທອນແມ່ນບໍ່ມີຮູບບໍ່ມີຊົງອີ່ຫຍັງເລີຍເດີ. ວິທີນີ້ທອນກໍເຫັນແມ່ຂອງທອນນີ້ແຫຼະ ເພິ່ນມັກເຮັດໃຫ້ທອນກິນໃນເມື່ອກ່ອນ. ເພາະວ່າໃນເມື່ອກ່ອນເນາະ ເຂົ້າເຮົາທີ່ວ່າກິນບໍ່ໄດ້ ຫຼືວ່າມັນເປັນເຂົ້າໜຽວທີ່ເຮົາອຸ່ນບໍ່ໄດ້ແລ້ວ ແມ່ຂ້ອຍເພິ່ນກໍມັກຈະເອົາໄປຕາກໄວ້ ແລ້ວກໍຫຼັງຈາກນັ້ນກໍເອົາມາທອດເຮັດຂະໜົມແບບນີ້ກິນເນາະ. ຢາກຊິບອກວ່າຕອນນັ້ນນະ ທອນນະໂຄດມັກເລີຍທຸກຄົນເອີຍ. ນັ່ງເບິ່ງໜັງໃນໂທລະທັດ ແລ້ວກໍກິນເຂົ້າໂຂບທີ່ແມ່ທອດໃຫ້ກິນແບບນີ້ ຢາກຊິບອກວ່າໂຄດແຊບເລີຍທຸກຄົນເອີຍ. ມື້ນີ້ທອນກໍເລີຍວ່າຈະມາທອດໃຫ້ພີ່ໆ FC ເບິ່ງນັ້ນລະ. ເຂົ້າທີ່ທອນໄດ້ມາກໍເປັນເຂົ້າທີ່ທອນຊື້ກິນໃນແຕ່ລະມື້ນັ້ນລະ. ແຕ່ວ່າບາງມື້ເຮົາຊື້ຫຼາຍ ເຮົາກໍເຮັດກິນບໍ່ເບິດເນາະທຸກຄົນ. ທອນກໍເລີຍວ່າໃສ່ຕູ້ເຢັນໄວ້ຈົນວ່າແຫ້ງເນາະ. ຊິເອົາຖິ້ມກໍເສຍດາຍເນາະທຸກຄົນເນາະ, ກວ່າເຮົາຊິໄດ້ມາແຕ່ລະເມັດມັນບໍ່ທຳມະດາເດ້. ທອນກໍເລີຍວ່າເກັບໄວ້, ຫຼັງຈາກນັ້ນທອນກໍເອົາມາຕາກເນາະ. ມື້ນີ້ທອນກໍເລີຍວ່າເອົາມາທອດໃຫ້ພີ່ໆ FC ເບິ່ງ. ຫຼັງຈາກທີ່ວ່າທອນທອດແລ້ວ ທອນກໍຈະມາຕີນ້ຳຕານ ເພື່ອທີ່ຊິເອົາໄປຄຸກ ຫຼືວ່າເອົາໄປໂລຍນັ້ນລະ. ທອນກໍຈະໃສ່ນ້ຳຕານໝາກພ້າວ ຫຼືວ່ານ້ຳຕານປີບ ແລ້ວກໍມີນ້ຳຕານຊາຍ. ຫຼັງຈາກນັ້ນທອນກໍຈະເຕີມນ້ຳລົງໄປໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍຈະຄ່ຽວໄຟເບົາໆເນາະທຸກຄົນເນາະ, ຄ່ຽວໃຫ້ຈົນລະລາຍພຸ້ນລະ. ຄົນໄປເລື້ອຍໆ ຈົນໃຫ້ເພິ່ນລະລາຍ ຫຼືວ່າໃຫ້ເພິ່ນເປັນນ້ຳ ໃຫ້ມັນຂຶ້ນຟອງນັ້ນນະທຸກຄົນ. ຫຼືຖ້າຫາກວ່າໃຜມັກໃຫ້ມັນສີເຂັ້ມກວ່ານີ້ ກໍສາມາດເຮັດໃຫ້ມັນເຂັ້ມຂຶ້ນໄດ້ເດີ, ແຕ່ວ່າທອນນະບໍ່ມັກປານໃດ. ຫຼັງຈາກທີ່ວ່າທອນນະຕີມັນເປັນນ້ຳເປັນຟອງແບບນີ້ ທອນກໍຈະເອົາມາລາດແບບນີ້ເລີຍ. ທອນຈະລາດເປັນສອງລອບເດີທຸກຄົນເນາະ. ລອບແລກແມ່ນທອນຈະລາດເຄິ່ງໜຶ່ງ ແລ້ວທອນກໍຈະມາຄຸກໃຫ້ມັນເຂົ້າກັນເລີຍ. ຄຸກຈົນວ່າຕົວທີ່ເຮົາລາດນະມັນເບິດ ເຮົາຈັ່ງຊິເອົາມາລາດອີກລອບທີສອງເລີຍ. ລອບນີ້ເຮົາຈະລາດເບິດເລີຍເດີທຸກຄົນເດີ. ລອບນີ້ທອນກໍຈະບໍ່ໄດ້ເຮັດຫວານປານໃດເນາະທຸກຄົນເນາະ, ເພາະວ່າແຕ່ລະຄົນໃນຮ້ານຢາກຊິບອກວ່າໄອແທບຊິທຸກຄົນເລີຍ. ຫຼັງຈາກນັ້ນເຮົາກໍຈະຄຸກໃຫ້ມັນເຂົ້າກັນແບບທົ່ວເຖິງກັນເລີຍເນາະທຸກຄົນເນາະ. ແຄ່ນີ້ກໍຖືວ່າເສັດເປັນທີ່ລຽບຮ້ອຍແລ້ວທຸກຄົນ. ເຂົ້າແຕນ ຫຼືວ່າເຂົ້າໂຂບບ້ານເຮົານີ້ນະ ເປັນຂະໜົມທີ່ເຮັດຂຶ້ນມາຈາກເຂົ້າໜຽວເຮົາເນາະທຸກຄົນເນາະ, ແລະກໍເປັນຂະໜົມທີ່ສາມາດກິນເຫຼັ້ນແບບກິນເພີນເລີຍນະທຸກຄົນເອີຍ. ຫຼັງຈາກທີ່ວ່າທອນເຮັດແລ້ວ ທອນກໍຈະເອົາມາໃຫ້ກຳມະການຂອງທອນເພິ່ນນີ້ຕັດສິນ ຫຼືວ່າເພິ່ນຊິມລົດຊາດເລີຍວ່າເປັນຈັ່ງໃດ ຜ່ານບໍ່. ຫຼັງຈາກທີ່ເພິ່ນເຊັກດົນເຕີບ ເພິ່ນກໍຈະໄດ້ຊິມແລ້ວເດີທຸກຄົນ. ຄຳແລກເພິ່ນກໍຕັກຄຳບໍ່ໃຫຍ່ປານໃດດອກ ເພາະວ່າຕັກຄຳໃຫຍ່ບໍ່ໄດ້ ມັນຊິຮ້ອນທຸກຄົນ. ຫຼັງຈາກທີ່ເພິ່ນຕັກເຂົ້າປາກໄປ ເພິ່ນກໍຈະບອກວ່າແຊບແຮງທຸກຄົນເອີຍ. ປາດ ທັງກິນທັງຍິ້ມ. ຫຼັງຈາກກຳມະການຄົນແລກໄປ ກຳມະການຄົນທີສອງກໍຍ່າງມາຫຍິບເຂົ້າປາກໄປເລີຍທຸກຄົນເອີຍ. ຫຍິບຄຳແລກກໍຕົກເຮ່ຍຊ້ຳ ຄຳທີສອງຍົກໂປ້ແລ້ວກໍຍ່າງໜີ. ມັນໝາຍຄວາມວ່າຈັ່ງໃດນີ້ທຸກຄົນເອີຍ.